ະບາຍດີ ສະຫວັດດີພໍ່ແມ່ພີ່ນ້ອງ. ນ້ອງເງິນກໍມີໄມຢູ່ ແຕ່ວ່າບໍ່ໄດ້ໃຊ້ໄມເດີທຸກຄົນ. ຕອນເຊົ້າທີ່ເຫັນນ້ອງເງິນຢູ່ໃນແຈນີ້ ບໍ່ແມ່ນວ່າຫຍັງເດີທຸກຄົນ, ນ້ອງເງິນຈະໄຫວ້ພະ ຕື່ນນອນແລ້ວກະຊິອາບນ້ຳເນາະ ແລ້ວກະໄຫວ້ພະ ແລ້ວກະຕອນເຢັນກະຊິໄຫວ້ພະກ່ອນນອນທຸກວັນເນາະ ໃຫ້ເພິ່ນຄຸ້ມຄອງເນາະ. ແລ້ວກະມື້ນີ້ກະຊິມາຖາມທຸກຄົນເນາະ ຜູ້ໃດໄດ້ຂາຍຂອງໃນແຟນເພຈເຟສບຸກເນາະທຸກຄົນ ແລ້ວຄ່າສົ່ງມັນແພງ. ນ້ອງເງິນກະຍັງງົງຢູ່ຄືກັນເດ້ ຄືແບບຄ່າສົ່ງມັນກະແພງອີ່ຫຼີເດ້ທຸກຄົນ. ນ້ອງເງິນເກັບນຳລູກຄ້ານະ 60 ບາດນະ ມັນກະ ບັດເວລາເຮົາໄປສົ່ງໄລຍະທາງມັນໄກ ມັນກະເກີນ. ນ້ອງເງິນກະເກັບ 70 ບາດອີກ. ນ້ອງເງິນກະເກງໃຈລູກຄ້າຢູ່ເດ້ທຸກຄົນ ບໍ່ແມ່ນເວົ້າເດ້. ຄັນເປັນໄປໄດ້ນ້ອງເງິນກະຢາກເກັບໜ້ອຍໆ ແຕ່ຖ້ານ້ອງເງິນເກັບໜ້ອຍ ນ້ອງເງິນກະຊິບໍ່ໄດ້ອີ່ຫຍັງເລີຍ. ກະຄືຈົມຢ່າງດຽວ. ເພາະສະນັ້ນນ້ອງເງິນກະເລີຍແບບວ່າ ເກັບນຳລູກຄ້າຫຼາຍ. ນ້ອງເງິນກະຄິດເດ້ ສິນຄ້າມັນກະບໍ່ໄດ້ແພງດອກທຸກຄົນ ອັນລະ 10 ບາດ 15 ບາດ ແຕ່ຄ່າສົ່ງມັນນະ ເທົ່າກັບຄ່າຂອງນະ. ນ້ອງເງິນກະເຫັນໃຈລູກຄ້າເດ້ ກະຈັກຊິເຮັດຈັ່ງໃດເນາະ. ກະແມ່ຄ້າກະ ຄັນຊິລົດໃຫ້ລູກຄ້າ ມັນກະ ແມ່ຄ້າກະຊິຈົມຫັ້ນນະ. ຈຳເປັນ ນ້ອງເງິນແນະນຳເດີທຸກຄົນ ແຕ່ຖ້າຜູ້ໃດຢາກສັ່ງເຂົ້າປຸ້ນແຫ້ງນຳນ້ອງເງິນເນາະທຸກຄົນ ກະຄືສັ່ງຫຼາຍໆເລີຍ ມັນຈະໄດ້ຄຸ້ມເນາະ. ຄ່າຂອງ 200 300 ຄ່າສົ່ງມັນກະແຄ່ 70 ບາດເອງນະທຸກຄົນ. ບອກເລີຍວ່າຄຸ້ມ ຄຸ້ມ 70 80 ບາດນະ ກະຄືຄຸ້ມໂຫ ແບບ ແຕ່ຖ້າລູກຄ້າແບບສັ່ງໜ້ອຍນະ ມັນບໍ່ຄຸ້ມກັບຄ່າສົ່ງເດີ. ອັນນີ້ນ້ອງເງິນກະ ນ້ອງເງິນເປັນຄົນຂາຍ ແຕ່ນ້ອງເງິນກະຊິບອກລູກຄ້າຕົງໆເນາະ. ອັນນີ້ກະຜູ້ໃດຢາກກິນເດີທຸກຄົນ ຊ່ວງນີ້ກະນ້ອງເງິນຈັດໂປຣໂມຊັນ 100 ກຳກະຫໍ່ລະ 15 ບາດ ແຕ່ຖ້ານ້ອງເງິນບໍ່ຈັດໂປກະຫໍ່ລະ 20 ບາດນະທຸກຄົນ. ອັນນີ້ຄືນ້ອງເງິນນະຈັດໂປ ເພາະວ່າມັນເຫຼືອບໍ່ຫຼາຍເນາະ ນ້ອງເງິນກະຊິສັ່ງຂອງເຂົ້າມາໃໝ່. ນ້ອງເງິນກະຊິ ຕໍ່ໄປນ້ອງເງິນກະຊິບໍ່ມີ 100 ກຳແລ້ວທຸກຄົນ ກະຊິມີ 50 ກຳເນາະ ກະຫໍ່ລະ 10 ບາດ. ຜູ້ໃດຢາກກິນກະທັກກັນເຂົ້າມາໄດ້ເລີຍເດີທຸກຄົນ. ນ້ອງເງິນມີພ້ອມສົ່ງຢູ່ ແຕ່ເຫຼືອບໍ່ຫຼາຍ. ນ້ອງເງິນຈັດໂປກະເຫຼືອບໍ່ຫຼາຍ ຄືລູກຄ້າມື້ວານນີ້ກະ ນ້ອງເງິນກະບໍ່ຄ່ອຍໄດ້ໂພສເນາະ ກະໄດ້ມາໜຶ່ງບ້ານ. ນ້ອງເງິນກະ ໂອ້ ບອກເລີຍວ່າ ຂອບບຸນຂອບຄຸນລູກຄ້າເນາະ ທີ່ເຊື່ອໃຈເຊື່ອໝັ້ນໃນຮ້ານເລັກໆຂອງນ້ອງເງິນເນາະ. ນ້ອງເງິນນະຄິດຢາກຂາຍປາລ້າເພີ່ມກະບໍ່ກ້າເລີຍທຸກຄົນ ເພາະວ່າປາລ້າມັນແຮງນ້ຳໜັກມັນຫຼາຍເນາະ ແມ່ນບໍ່? ເຮົາຊິໄປເກັບ 50 60 ກະຄົງຊິຈົມຢູ່. ນ້ອງເງິນກະເລີຍມານັ່ງຄິດ ຈັກນ້ອງເງິນຊິຂາຍຫຼືບໍ່. ຂາຍແຕ່ເຂົ້າປຸ້ນແຫ້ງນີ້ມັນກະບໍ່ຄ່ອຍ ນ້ຳໜັກມັນບໍ່ຄ່ອຍໜັກເນາະ. ແຕ່ຖາມວ່າ ນ້ອງເງິນກະໄປສຶກສາເບິ່ງຢູ່ທຸກຄົນ ແຕ່ວ່າເຮົາສົ່ງວັນລະສາມຊິ້ນ ສີ່ຊິ້ນນະ ມັນກະຄ່ອນຂ້າງຊິແພງຢູ່ ເຂົາວ່າ. ແຕ່ຖ້າເຮົາແບບສົ່ງວັນໜຶ່ງເປັນຮ້ອຍເປັນພັນນະ ຄ່າສົ່ງມັນກະຊິຫຼຸດ ມັນກະຊິມີອີກແບບໜຶ່ງຫັ້ນນະທຸກຄົນ. ໂອ້ໂຫ ມື້ໃດນ້ອງເງິນຊິໄປພໍ້ 1000 ຊິ້ນ 100 ຊິ້ນເນາະ. ມື້ລະຫ້າຊິ້ນ ເຈັດຊິ້ນນີ້ກະ ໂອ້ໂຫ ສູ້ຊີວິດຂະໜາດເລີຍເດ້ທຸກຄົນ ບໍ່ແມ່ນງ່າຍໆ. ມື້ນີ້ກະຊິມາເບິ່ງເງິນກີບທີ່ໄປທ່ຽວມາເຫຼືອເທົ່າໃດເນາະ. ອັນນີ້ກະ 20 ບາດເດີທຸກຄົນ ກະ 5000 ກີບ. ສ່ວນອັນນີ້ກະ 1000 ກີບ ກະ 10 ບາດໜຶ່ງລະມັ້ງ. ອັນນີ້ກະ 2000 ກີບ ກະທັງໝົດກະຊິເຫຼືອຢູ່ 8000 ກີບ. ໂອ້ໂຫ ກະມີແຕ່ສູ້ຕໍ່ໄປ ຫາຕໍ່ໄປເນາະທຸກຄົນ. ສຳລັບຄລິບນີ້ເນາະ ຜູ້ໃດຢາກກິນເຂົ້າປຸ້ນແຫ້ງກະສັ່ງເຂົ້າມາໄດ້ເດີ ຫໍ່ລະ 15 ບາດ. ນ້ອງເງິນຍັງມີສົ່ງຢູ່ທຸກຄົນ. ມື້ວານນີ້ກະໄດ້ຂາຍໄປໜຶ່ງບ້ານເນາະ ນ້ອງເງິນບໍ່ຄ່ອຍມີເວລາ. ມື້ວັນກ່ອນກະຄືໝານແຮງອີ່ຫຼີທຸກຄົນ ໃກ້ຈະສິ້ນເດືອນແລ້ວເນາະ. ກະສຳລັບຄລິບນີ້ນ້ອງເງິນກະຂອບບຸນຂອບຄຸນລູກຄ້າເນາະ ທຸກທ່ານທີ່ຄອຍຊັບພອດ ແລະ ອຸດໜູນສິນຄ້ານ້ອງເງິນ ແລະ ກະເຊື່ອໃຈເຊື່ອໝັ້ນໃນຮ້ານເລັກໆຂອງນ້ອງເງິນເນາະທຸກຄົນ. ກະຜູ້ໃດຢາກສັ່ງກະຕ້ອງສັ່ງຫຼາຍໆເດີ ຄ່າສົ່ງມັນອາດຊິແພງຢູ່ ແຕ່ມັນຄຸ້ມເດີທຸກຄົນ. ສຳລັບຄລິບນີ້ກະໄປກ່ອນເດີ. ກະຢ່າລືມຝາກກົດໄລ ກົດແຊ ກົດຕິດຕາມ ເປັນກຳລັງໃຈໃຫ້ນ້ອງເງິນທຳຄລິບຕໍ່ໄປເດີທຸກຄົນ. ແລ້ວກະທຳໄມນ້ອງເງິນຄືຂະຫຍັນທຳຄລິບ ກະເພາະວ່ານ້ອງເງິນນະຊື້ໂທລະສັບມາໃໝ່ ແລ້ວກະ ບັງເອີນວ່າໄປດາວເອົາເດີທຸກຄົນ ແລ້ວກະຫາເງິນໃຫ້ໄດ້ໄປຈ່າຍຄ່າໂທລະສັບ. ໂອ້ຍ ລໍ້ເລ່ນ ລໍ້ເລ່ນທຸກຄົນ. ກະຄືແບບວ່ານ້ອງເງິນນັ້ນໄດ້ໂທລະສັບໃໝ່ ແລ້ວກະຮູ້ສຶກວ່າອັດຄລິບ ແລ້ວກະກ້ອງມັນໂຟກັສກັບໜ້າເຮົາ ມັນແບບວ່າລູກຄ້າເຫັນແບບຊັດເຈນນະທຸກຄົນ ແບບຄືມັນແຈ້ງອະ. ນ້ອງເງິນກໍເລີຍແບບຂະຫຍັນຫັ້ນນະ. ມື້ກ່ອນນະແບບອັດອອກມາແລ້ວມັນກະຄ່ອນຂ້າງບໍ່ຄ່ອຍແຈ້ງ ບໍ່ຄ່ອຍດີ ນ້ອງເງິນກໍເລີຍແບບບໍ່ຢາກທຳຄລິບປານໃດ. ອັນນີ້ນະ ໂທລະສັບມັນກະກັນສັ່ນພ້ອມ ນ້ອງເງິນກໍເລີຍຂະຫຍັນ ກະເຫັນນ້ອງເງິນຂະຫຍັນກະຈະເລີນຜ່ານເດີທຸກຄົນ ກະກົດໄລໃຫ້ແດ່ເດີ ແລ້ວກະກົດແຊໃຫ້ນຳ. ສຳລັບຄລິບນີ້ກະຂໍລາໄປກ່ອນແລ້ວທຸກຄົນ ກະຫຼາຍນາທີແລ້ວເນາະ ກະຈະພາວເບື່ອກັນເດີ. ນ້ອງເງິນກະຊິວົນວຽນໄປຢູ່ໃນບໍລິເວນບ້ານນີ້ແຫຼະ ດຽວວ່າງໆຊິຂຶ້ນໄປຣີວິວສວນໃຫ້ເບິ່ງເດີ. ສຳລັບຄລິບນີ້ໄປແລ້ວຄ່ະ ສະບາຍດີ ສະຫວັດດີຄ່ະ ບາຍບາຍ.